ບ່າວຫຼັງກໍເປັນຢູທູບເບີມືໃໝ່ ແລ້ວກໍເປັນຄົນໜຶ່ງທີ່ມັກຂີ່ລົດຈັກໃນການເດີນທາງທ່ອງທ່ຽວ. ບ່າວຫຼັງຈະເຮັດເຕັມທີ່ເນາະ ລຸຍເຕັມທີ່ ເຮັດໄປເຕັມທີ່ ແລ້ວກໍໃຊ້ເງິນກ້ອນສຸດທ້າຍຂອງບ່າວຫຼັງນີ້ ເດີນທາງໄປຖ່າຍຄລິບ ໄປທ່ຽວ ໄປຖ່າຍຄລິບເຕັມທີ່ເລີຍເນາະ. ຖ້າເງິນກ້ອນສຸດທ້າຍຂອງບ່າວຫຼັງນີ້ໝົດນີ້ ຍອດວິວກໍຍັງບໍ່ດີ ຍັງສ້າງລາຍໄດ້ບໍ່ໄດ້ຫຼາຍນະ ບ່າວຫຼັງກໍຈະຢຸດແລ້ວ ບໍ່ເຮັດແລ້ວເນາະ. ອໍ ຕົ້ນດອຍຊັນນະ. ຕົວໂຄ້ງຂະໜາດເລີຍ. ໂອ້ ສະດວກສະບາຍຫຼາຍພໍ່ແມ່ພີ່ນ້ອງ ເສັ້ນທາງນີ້. ໄປຂີ່ໄວກະຢ້ານກາຍໂຄ້ງ ຢ້ານທາງມື່ນ ຢ້ານພະລາດກ້ອນຫີນລົ້ມນະ. ທາງແບບນີ້ນີ້ຂີ່ໄວນີ້ຢ້ານເນາະ ເວລາເບຣກນີ້ຢ້ານມັນພະລາດກ້ອນຫີນນ້ອຍລົ້ມນະ. ໂອ້ ມາເຫັນບ້ານຄົນຢູ່ນີ້ເນາະ ແຕ່ວ່າບໍ່ຮູ້ວ່າຊື່ບ້ານນີ້ແມ່ນຊື່ບ້ານຫຍັງເນາະ. ເພາະວ່າມາເປັນຄັ້ງແລກ ກໍເລີຍວ່າບໍ່ຮູ້ວ່າເປັນຊື່ບ້ານຫຍັງ. ໄປເລີະກັນແນະ ບໍ່ມີທາງແລ້ວເນາະ ໜ້າຈະໄປເສັ້ນພຸ້ນລະໄປ. ອໍ ທົດລອງເຂົ້າ ເຂົາເຈົ້າແຕງບັກຫຼາຍເນາະ. ໝູ່ບ້ານນີ້ໜ້າຈະມີເຂົ້າຫຼາຍເນາະ ເພາະວ່າສັງເກດເບິ່ງເລົ້າເຂົ້າ ເບິ່ງຍຸງເຂົ້າເຂົາເຈົ້ານະ ມີຫຼາຍເນາະ. ໂອ້ ເຂົາເຈົ້າເອົາຫຍັງມາຂາຍນີ້ ເບິ່ງກັນ. ແມ່ນຫຍັງເອື້ອຍນີ້? ໄຂ່ມົດສົ້ມຕິ? ເອົາມາຂາຍອະ? ເອົາມາກິນເດີ. ໂອ້ ໄດ້ຫຼາຍເນາະ. ເອົາຢູ່ໄຮ່ມາເນາະ? ຢູ່ບ້ານນີ້ຕິ? ຄິດວ່າເອົາໄປຂາຍ ບໍ່ແມ່ນເນາະ? ເອົາໄປກິນເດີເນາະ. ໄປພຸ້ນແນ່. ແມ່ນແຫຼະ ໄປພຸ້ນ. ຕຽງ ໄທບ້ານເອົາໃຫ້. ສັງເກດເບິ່ງຈະມີຍຸງເຂົ້ານີ້ຫຼາຍຂະໜາດເລີຍ ຍຸງເຂົ້ານີ້ ເລົ້າເຂົ້າຫັ້ນນະ. ເຂົາເຈົ້າຈະປູກເຂົ້າ ເຂົ້າໄຮ່ນັ້ນໜ້າຈະມີຫຼາຍນະ. ໂອ້ ບ່າວຫຼັງກໍໄດ້ຂີ່ລົດອອກມາຈາກໝູ່ບ້ານເຂົາເຈົ້າເນາະ. ເບິ່ງສະພາບລົດ ຂີ້ຝຸ່ນຕິດໝົດເລີຍ ເບິ່ງເນາະ. ຄລິບນີ້ກະເປັນຄລິບການເດີນທາງຂອງບ່າວຫຼັງເນາະ, ເປັນການເດີນທາງຂອງຄົນງົບໜ້ອຍ, ເປັນການເດີນທາງຂອງຄົນໃຊ້ງົບແບບປະຢັດນະ ເພາະວ່າບ່າວຫຼັງກໍບໍ່ໄດ້ມີເງິນຫຼາຍເນາະ. ການເດີນທາງແຕ່ລະເທື່ອກໍມີງົບປະມານ ມີແບບງົບປະມານໃນການເດີນທາງກໍມີໜ້ອຍນະ ມີຂີດຈຳກັດເນາະ. ເຊິ່ງວ່າຄລິບນີ້ບ່າວຫຼັງກໍບໍ່ໄດ້ພາພໍ່ພີ່ນ້ອງເນາະ ຍ່າງເຂົ້າໄປທ່ຽວຊົມໝູ່ບ້ານເຂົາເຈົ້າເນາະ, ມີແຕ່ຂີ່ລົດແລ້ວກໍທ່ຽວຊົມ ຖ່າຍຄລິບໄປໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງຫັ້ນນະ. ເພາະວ່າອາທິດກ່ອນບ່າວຫຼັງແບບຍ່າງບໍ່ໄດ້ລະວັງເນາະ ເກີດອຸບັດເຫດໜ້ອຍໜຶ່ງ ຕີນໄປຢຽບແກ້ວນະ ກໍເລີຍວ່າໄປຫຍິບຢູ່ໂຮງໝໍໜຶ່ງເຂັມເນາະ. ຕອນນີ້ຍັງຫາກໍດີໄດ້ 3 ມື້ນະ ບ່າວຫຼັງກໍເລີຍຂຶ້ນມາດອຍນີ້ມາຖ່າຍຄລິບອີກ. ແຕ່ວ່າຂີ່ມາຮອດລົດຮອດໜ້ອຍໜຶ່ງ ແຜເກົ່າເລີ່ມຈີກອອກຕື່ມໜ້ອຍໜຶ່ງເນາະ. ບ່າວຫຼັງຄິດວ່າມັນດີແລ້ວນະ ຕອນນີ້ຍ່າງກໍເລີ່ມເຈັບຕີນໜ້ອຍໜຶ່ງນະ. ບ່າວຫຼັງກໍເລີຍວ່າບໍ່ໄດ້ໄປຍ່າງເລາະຖ່າຍຄລິບຫັ້ນນະ, ມີແຕ່ຂີ່ລົດຜ່ານໄປແລ້ວກໍຖ່າຍຄລິບ ແລ້ວເກັບພາບມາໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງນຳກັນນະ. ບ່າວຫຼັງກໍຢາກຍ່າງລົງໄປເກັບພາບຢູ່ເນາະ ແຕ່ວ່າໜ້າເສຍດາຍ ເຈັບຕີນກັນເນາະ ຍ່າງໄປບໍ່ໄດ້ນະ. ຕອນນີ້ກໍເລີ່ມເຈັບແລ້ວ ຈະໄດ້ກັບບ້ານໄປພັກຜ່ອນປະມານ 2 ມື້ຈຶ່ງດີເນາະ. ຈັ່ງໃດກໍຂອບໃຈພໍ່ແມ່ພີ່ນ້ອງເນາະ, ຂອບໃຈທີ່ເຂົ້າມາຮັບຊົມຊ່ອງບ່າວຫຼັງເນາະ. ດຽວບ່າວຫຼັງຫາຍດີແລ້ວ ແລ້ວກໍຈະເດີນທາງໄປຖ່າຍຄລິບມາໃຫ້ພໍ່ພີ່ນ້ອງໄດ້ເບິ່ງໄດ້ຊົມແບບເຕັມທີ່ເລີຍເນາະ. ເດີນທາງໄປທ່ຽວຕະຫຼອດເລີຍ. ແຕ່ວ່າການເດີນທາງຂອງບ່າວຫຼັງນີ້ຈະເປັນການເດີນທາງແບບຂອງຄົນງົບໜ້ອຍເນາະ. ເຊິ່ງວ່າບ່າວຫຼັງກໍເປັນຢູທູບເບີມືໃໝ່ ແລ້ວກໍເປັນຄົນໜຶ່ງທີ່ມັກຂີ່ລົດຈັກເນາະ, ມັກຂີ່ລົດຈັກ ມັກຂີ່ລົດມໍໄຊໃນການເດີນທາງທ່ອງທ່ຽວນີ້ເນາະ. ລົດຈັກບ່າວຫຼັງກໍເປັນລົດຈັກແບບເວບໄອນະ ເປັນຍີ່ຫໍ້ຂອງນຳເຂົ້າຈາກປະເທດຈີນນະ. ເປັນລົດລາຄາຖືກໆເນາະ. ນີ້ນະ ຍີ່ຫໍ້ໂຄຕ້ານະ ບໍ່ແມ່ນຍີ່ຫໍ້ຮອນດ້ານະ ເປັນລົດລາຄາຖືກໆນະ ຍີ່ຫໍ້ນີ້ເນາະ. ບ່າວຫຼັງກໍຕິດຕາສະປອດໄລສອງຂ້າງນີ້ເນາະ. ເດີນທາງຕາມຄົນງົບໜ້ອຍເນາະ. ເຮົາມີເງິນສ່ຳໃດ ເຮົາມີຄວາມສາມາດໃນການເດີນທາງສ່ຳໃດ ເຮົາກະເດີນທາງໄປແບບນັ້ນເນາະ ຕາມຄວາມສາມາດຂອງເຮົາເນາະ ເພາະວ່າເຮົາມັກເດີນທາງນະ. ຕອນນີ້ບ່າວຫຼັງຍັງສ້າງກ່ອງນະ ສ້າງກ່ອງເກັບຂອງ ກ່ອງທ້າຍລົດກັບກ່ອງທາງຂ້າງລົດເນາະ. ຖ້າວ່າເຄື່ອງມາຮອດແລ້ວ ບ່າວຫຼັງກໍຈະເລີ່ມເດີນທາງໄປເລື້ອຍໆເນາະ. ຈະເດີນທາງແບບປະຢັດທີ່ສຸດເລີຍນະ ເພາະວ່າເລື່ອງເງິນໃນການເດີນທາງຂອງບ່າວຫຼັງນີ້ມີຂີດຈຳກັດເນາະ ມີບໍ່ຫຼາຍເນາະ ແຕ່ກໍຈະເຮັດເຕັມທີ່ເນາະ ເຮັດຈົນສຸດຄວາມສາມາດຂອງບ່າວຫຼັງ. ຖ້າວ່າບ່າວຫຼັງເຮັດຈົນສຸດຄວາມສາມາດຂອງບ່າວຫຼັງແລ້ວ ການເດີນທາງເປັນຢູທູບເບີ ການເດີນທາງ ຖ້າວ່າເຮັດຕາມສຸດຄວາມສາມາດຂອງບ່າວຫຼັງແລ້ວ ຖ້າວ່າເຮັດບໍ່ໄດ້ເນາະ ບ່າວຫຼັງກໍຈະຢຸດລະ ບໍ່ເຮັດຄລິບລົງຢູທູບແລ້ວ ຈະບໍ່ເປັນຢູທູບເບີແລ້ວເນາະ. ກໍຖືວ່າບ່າວຫຼັງນີ້ບໍ່ເໝາະກັບອາຊີບນີ້ເນາະ. ແຕ່ວ່າຕອນນີ້ບ່າວຫຼັງຈະເຮັດເຕັມທີ່ເນາະ ລຸຍເຕັມທີ່ ເຮັດໄປເຕັມທີ່ ແລ້ວກໍໃຊ້ເງິນກ້ອນສຸດທ້າຍຂອງບ່າວຫຼັງນີ້ ເດີນທາງໄປຖ່າຍຄລິບ ໄປທ່ຽວ ໄປຖ່າຍຄລິບເຕັມທີ່ເລີຍເນາະ. ຖ້າເງິນກ້ອນສຸດທ້າຍຂອງບ່າວຫຼັງນີ້ໝົດນີ້ ແລ້ວກໍຍອດວິວກໍຍັງບໍ່ດີ ຍັງສ້າງລາຍໄດ້ບໍ່ໄດ້ຫຼາຍນະ ບ່າວຫຼັງກໍຈະຢຸດແລ້ວ ບໍ່ເຮັດແລ້ວເນາະ. ແຕ່ວ່າຕອນນີ້ຈະເຮັດເຕັມທີ່ເລີຍເນາະ. ແຕ່ບ່າວຫຼັງເຊື່ອວ່າບ່າວຫຼັງເຮັດໄດ້ເນາະ. ເຖິງວ່າມີເງິນໜ້ອຍໜຶ່ງ ມີເງິນບໍ່ຫຼາຍ ແຕ່ບ່າວຫຼັງກໍເຊື່ອວ່າເຮັດໄດ້. ຈະເດີນທາງໄປກັບລົດຄູ່ໃຈຄັນນີ້ເນາະ ໄປໃຫ້ທົ່ວປະເທດລາວເລີຍ ໂດຍການໃຊ້ເງິນແບບມີຂີດຈຳກັດນະ. ຈັ່ງໃດກໍຝາກພໍ່ແມ່ພີ່ນ້ອງ ຝາກເປັນກຳລັງໃຈໃຫ້ບ່າວຫຼັງໂດຍການກົດໄລເນາະ.